ສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວໄທ ແລະກະຕ່າງປະເທດນຳເດີ. ມາພົບມາພໍ້ບ່າວລົດ Channel ອີກເຊັ່ນເຄີຍທຸກຄົນ. ມື້ນີ້ກໍເປັນມື້ວັນທີ 11 ເດືອນ 7 2026 ຫຼືວ່າວັນທີ 11 ເດືອນກະລະກະດາ 2569 ນັ້ນເອງທຸກຄົນເນາະ. ມື້ນີ້ກໍອາດຈະເປັນມື້ຢຸດຂອງບາງຄົນເນາະ ຫຼືວ່າບາງຄົນກໍອາດບໍ່ໄດ້ຢຸດເນາະ ເພາະວ່າມັນກໍເປັນວັນເສົາເນາະ. ແຕ່ຖ້າເປັນລາຊະການເພິ່ນກໍອາດຈະຢຸດເນາະທຸກຄົນເນາະ. ມື້ນີ້ບ່າວລົດກະຢຸດຄືກັນເນາະ ກໍເລີຍໄດ້ມີໂອກາດພາພໍ່ແມ່ທຸກຄົນມາເລາະຊົມບັນຍາກາດວັດປາກນ້ຳ ເຂດພາສີຈະເລີນນັ້ນເອງທຸກຄົນເນາະ. ມື້ນີ້ບ່າວລົດບໍ່ໄດ້ໄປອີກໂຊນໜຶ່ງເນາະ. ມື້ນີ້ບ່າວລົດພາມາເບິ່ງອີກໂຊນໜຶ່ງເນາະທຸກຄົນເນາະ. ໄປເບິ່ງກັນເລີຍວ່າບ່າວລົດພາທຸກຄົນໄປເບິ່ງທາງໂຊນໃດແດ່ເນາະທຸກຄົນເນາະ. ມື້ນີ້ກະຄົນອາດຈະຍັງບໍ່ທັນມາຫຼາຍເນາະ ເພາະວ່າມັນກະຕອນນີ້ກໍຈະປະມານທ່ຽງກວ່າໆນິດໜ້ອຍເນາະທຸກຄົນເນາະ. ເພື່ອບໍ່ເປັນການເສຍເວລາ ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍທຸກຄົນ. ໂຊນນີ້ກໍຈະເປັນອີກໂຊນໜຶ່ງເນາະ ເປັນມຸມໜຶ່ງວ່າຊັ້ນຊະ. ຜູ້ໃດມາທຳບຸນແລ້ວ ກະຄືວ່າທຳບຸນແລ້ວ ກະຄືມານັ່ງພັກສາກ່ອນເນາະ. ເພິ່ນກໍຈະມີສະຖານທີ່ໃຫ້ພັກຜ່ອນ ຫຼືວ່າຢ່ອນໃຈເນາະທຸກຄົນເນາະ. ຊຶ່ງຈະມີຫຼາຍໆມຸມຫຼາຍໂຊນ ແລະກະຈະມີມຸມໃຫ້ຖ່າຍຮູບຫຼາຍໆມຸມເລີຍທຸກຄົນເນາະ. ມື້ນີ້ບ່າວລົດຈະພາທຸກຄົນມາເບິ່ງໂຊນການດູແລຕົ້ນໄມ້ໃບຫຍ້າເນາະ ທຸກຊະນິດເນາະທຸກຄົນເນາະ. ເພິ່ນຈະດູແລຕະຫຼອດ ເພິ່ນກໍຈະມີ ຄັນເວົ້າອີກຢ່າງໜຶ່ງກໍຄືວ່າ ເປັນຄົນສວນ ຫຼືວ່າເປັນຄົນດູແລ ຫຼືວ່າເປັນຄົນທຳຄວາມສະອາດນັ້ນເອງເນາະທຸກຄົນເນາະ. ຈັກຕົ້ນຫຍັງແດ່ເນາະ ບ່າວລົດກໍບໍ່ຮູ້ວ່າ ມັນກໍເປັນຕົ້ນໄມ້ຫຼາຍໆຊະນິດ ຫຼາຍໆພັນເນາະ ມາລວມໆກັນເນາະ ປູກຂຶ້ນມາໃຫ້ທຸກຄົນໄດ້ມາເຫັນ ຫຼືວ່າໄດ້ມາດູ ແລ້ວກະໄດ້ມາສຳຜັດເນາະທຸກຄົນເນາະ. ບ່າວລົດກໍຈະພາທຸກຄົນເລາະໄປເລື້ອຍໆ ທຸກຄົນເດີ. ຕອນນີ້ກໍຄືບ່າວລົດກໍຢູ່ທີ່ເຂົາເອີ້ນວ່າໂຊນດ້ານຂ້າງ ໂຊນດ້ານຂ້າງ ດ້ານຂ້າງພະອົງໃຫຍ່ນັ້ນເອງເນາະທຸກຄົນເນາະ. ແຕ່ອັນນີ້ບ່າວລົດພາມາເບິ່ງແບບໂຊນແບບວ່າ ໂຊນທີ່ງຽບທີ່ສຸດເນາະ ບັນຍາກາດດີທີ່ສຸດເນາະທຸກຄົນເນາະ. ລົມບອຍໆ ທຸກຄົນເດ້ ເຫັນບໍ່? ນີ້ບ່າວລົດຈະພາມາຢູ່ດ້ານຂ້າງແບບນີ້ທຸກຄົນ. ດຽວບ່າວລົດຈະຄ່ອຍໆຖ່າຍໃຫ້ທຸກຄົນໄດ້ເບິ່ງວ່າມັນເປັນໂຊນໃດເນາະ. ຫຼັງຈາກນັ້ນບ່າວລົດກະຈະພາທຸກຄົນມາເບິ່ງເປັນໂຊນ ເຂົາເອີ້ນວ່າໂຊນຂາຍຂອງເນາະ. ຕອນນີ້ເພິ່ນກະທຳເປັນລັອກເປັນລັອກໃຫ້ພໍ່ຄ້າແມ່ຄ້າມາຂາຍຂອງເນາະ. ແລ້ວກະບ່າວລົດຈະພາທຸກຄົນໄປເບິ່ງໂຊນດ້ານຫຼັງເນາະ ຈະທະລຸໄປກັບວັດຂຸນຈັນນັ້ນເອງທຸກຄົນເນາະ. ດຽວບ່າວລົດຈະພາທຸກຄົນໄປເບິ່ງ ແລ້ວກະມັນຈະເປັນດ້ານຫຼັງພະອົງໃຫຍ່ເນາະທຸກຄົນເນາະ ກໍຄືພະວັດປາກນ້ຳນີ້ແຫຼະທຸກຄົນເນາະ. ແຕ່ວ່າສະພານຕົງນັ້ນເນາະ ເຫັນຄົນໄປຖ່າຍຮູບຫຼາຍເນາະ. ມື້ນີ້ບ່າວລົດຈະພາທຸກຄົນໄປເບິ່ງວ່າບັນຍາກາດຈະເປັນແນວໃດເນາະ. ບ່າວລົດກໍບໍ່ເຄີຍໄປດອກ ຄັ້ງແລກທີ່ບ່າວລົດຈະໄປເນາະທຸກຄົນເນາະ. ຕາມບ່າວລົດໄປເບິ່ງໄປຊົມພ້ອມໆກັນເລີຍທຸກຄົນ.ຕອນນີ້ບ່າວລົດກະໄດ້ມາຮອດສະພານເນາະ ດ້ານຫຼັງ ທີ່ເຮົາສາມາດຈະຍ່າງຂ້າມໄປວັດຂຸນຈັນໄດ້ທຸກຄົນເນາະ. ນີ້ຄືສະພານໂຕນີ້ນັ້ນເອງທຸກຄົນເນາະ. ບ່າວລົດກໍບໍ່ເຄີຍມານະ ເຫັນແຕ່ເຂົາຖ່າຍລົງໃນຕໍ່ໆ ທຸກຄົນເນາະ. ມື້ນີ້ບ່າວລົດໄດ້ມາເບິ່ງມາຊົມດ້ວຍຕາເຈົ້າຂອງເອງເນາະ ແລ້ວກະເອົາມາຝາກທຸກຄົນນຳເນາະ. ຕົງຂ້າມນີ້ໜ້າຈະແມ່ນວັດຂຸນຈັນເນາະ ຖ້າຜິດກໍຂໍໂທດນຳເດີທຸກຄົນເນາະ. ສ່ວນນີ້ກໍຈະເປັນແມ່ນ້ຳ ຫຼືວ່າຄອງ ຄອງພາສີຈະເລີນນັ້ນເອງທຸກຄົນເນາະ. ໃນເຮືອກໍສ່ວນມາກກໍຈະເປັນຊາວຕ່າງຊາດ ຫຼືວ່າຊາວຕ່າງປະເທດນັ້ນເອງທຸກຄົນເນາະ. ມຸມທີ່ເຂົາຖ່າຍລົງຕໍ່ໆ ກໍຄືຈະເປັນ ສ່ວນມາກກໍຈະເປັນມຸມນີ້ທຸກຄົນເນາະ ຫຼືວ່າໂຊນໂຕນີ້ຢູ່ທຸກຄົນ ທີ່ບ່າວລົດເຫັນເນາະ. ນີ້ແຫຼະ ໂຊນນີ້ກໍເປັນອີກໂຊນໜຶ່ງທີ່ວ່າສວຍງາມມາກທຸກຄົນເນາະ ແຕ່ວ່າເປັນດ້ານຫຼັງຂອງວັດປາກນ້ຳທຸກຄົນເນາະ. ມາຮອດນີ້ ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ກຳລັງໃຈບ່າວລົດ. ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້. ພໍ້ກັນໃໝ່ຄລິບຕໍ່ໄປທຸກຄົນ.